ໃນຫົວຂໍ້ນີ້ເນາະ ເຮົາຊິມາລົມກັນກ່ຽວກັບ staking ເນາະ. ຢ້ຳວ່າຂ້ອຍເປັນພຽງແຕ່ຜູ້ທີ່ມາໃຫ້ເປັນກໍລະນີສຶກສາໃນນາມຂອງຕົວເອງພໍເຂົ້າໃຈ ແລະ ກະເຄີຍໃຊ້ staking ໂຕອື່ນໆ ບໍ່ວ່າຈະເປັນໃນສ່ວນຂອງ PancakeSwap ເນາະ Uniswap ແບບນີ້. ຊຶ່ງຜູ້ໃດທີ່ມີການເທຣດຢູ່ໃນ Bittrex ເນາະ ມັນກໍຈະໄດ້ເປັນໂທເຄັນຊື່ວ່າ IVE ເນາະ. ຊຶ່ງໂທເຄັນ IVE ນີ້ເຮົາສາມາດທີ່ຈະໄປ swap ອອກມາເປັນ USDT ໄດ້ເນາະ ຫຼືອາດຈະໄປ staking ຢູ່ໃນ IVE.finance ໄດ້. ທີນີ້ຫຼາຍຄົນອາດຈະຢາກຮູ້ວ່າ staking ມັນແມ່ນຫຍັງເນາະ. Staking ກໍເປັນອີກຮູບແບບໜຶ່ງເນາະ ທີ່ເຮົາສາມາດລົງທຶນໄລຍະຍາວໄດ້, ຊຶ່ງມັນຈະມີແບບ fix ກັບບໍ່ fix ເນາະ, ກໍຂຶ້ນກັບເງື່ອນໄຂຂອງແພລດຟອມເນາະ. ຍົກຕົວຢ່າງວ່າຜົນຕອບແທນ 3% ບໍ 5% ຫຼື 10% ອາດຈະເປັນຕໍ່ເດືອນ ຕໍ່ 6 ເດືອນ ຕໍ່ປີບໍ, ອັນນີ້ກໍຂຶ້ນກັບເງື່ອນໄຂຂອງແພລດຟອມເນາະ. ຊຶ່ງມື້ນີ້ນີ້ເຮົາບໍ່ໄດ້ມາແຊກ່ຽວກັບເລື່ອງຂອງການ ເອີ້ນວ່າລົງທຶນອີ່ຫຍັງເນາະ, ແຕ່ວ່າເຮົາຈະມາພາມາເບິ່ງຂໍ້ມູນວ່າຂໍ້ມູນມັນແມ່ນຫຍັງເນາະ. ຢູ່ໃນຕົວນີ້ເນາະ IVE.finance ເນາະ, ທຸກຄົນເຂົ້າເສີດເຂົ້າມາປຶບ ແລ້ວກໍສາມາດເລື່ອນເບິ່ງ info ມັນເບື້ອງຕົ້ນ. ແລ້ວຕົວເຮົາຊິໄປອ່ານຢູ່ໃສເນາະ, ຂໍ້ມູນແທ້ໆມັນເຮົາຊິໄປອ່ານຢູ່ໃສ? ເຮົາສາມາດທີ່ຈະໄປອ່ານຢູ່ບ່ອນນີ້ເນາະ, ບ່ອນນີ້ໄດ້. ມັນຈະມີຕົວນີ້ອອກມາເນາະ, ນີ້ທຸກຄົນເນາະ, ອັນນີ້ເນາະ, ອັນນີ້ white paper ເນາະ. White paper ຈະເປັນຂໍ້ມູນເນາະ ຂອງໂທເຄັນ ຫຼືວ່າແຜນການເຄື່ອນໄຫວຂອງເຂົາເນາະ, ເຂົາຈະເຮັດອີ່ຫຍັງແດ່. ເຮົາກໍສາມາດຄລິກເຂົ້າໄປປຶບ ມັນກໍຈະໂຊຕົວນີ້ອອກມາເນາະ, IVE token white paper ເນາະ. ຕົວ introduction ຂອງມັນ ມັນມີອີ່ຫຍັງເນາະ, ກໍສາມາດເອົາໄປແປໄດ້ວ່າມັນຈະມີການເຄື່ອນໄຫວກ່ຽວກັບອີ່ຫຍັງເນາະ. ຄື IVE token ນີ້ມັນຈະມີຢູ່ທັງໝົດເທົ່ານີ້ເນາະ, 100 ລ້ານໂທເຄັນເນາະ. Total supply ຂອງມັນ ມັນຈະມີການເຄື່ອນໄຫວເນາະ, ກໍຈະມີຕົວ airdrop ມີ staking reward ເນາະ, ມີທີມເນາະ, ມີ marketing and support ເນາະ, ແລ້ວກໍມີການ burn ເນາະ. ສະແດງວ່າຢູ່ໃນນີ້ມັນກໍຈະຄົບ 100 ລ້ານນີ້ວ່າມັນຈະມີການເຄື່ອນໄຫວຕາມສີນີ້ເລີຍເນາະ. Road map ຂອງເຂົາກໍປັດຈຸບັນເນາະ ໃນປີ 2025 ເນາະ, ປີ 2026 ກໍຈະມີການເອີ້ນວ່າເປັນ decentralized ເນາະ DEX ເນາະ ຫຼືວ່າ decentralized finance ເນາະ, ຊຶ່ງມັນຈະເອີ້ນວ່າມີການຂຶ້ນເປັນສັນຍາອັດສະລິຍະ ແລ້ວກະ staking support on MetaMask Trust Wallet ສະແດງວ່າມັນຈະມີການເອົາຂຶ້ນຢູ່ໃນກະເປົາ, ເຮົາສາມາດເຊື່ອມຕໍ່ກັບກະເປົາ MetaMask ແລ້ວກະ Trust Wallet ໄດ້ເນາະ. ແລະ ຕົວນີ້ເນາະ 2026 ເນາະ ມັນກໍຈະມີການອັບຕົວ IVE ຕົວນີ້ນີ້ຂຶ້ນມາຢູ່ໃນ exchange ຊື່ວ່າ Ethereum ເນາະ, ມີ ແລ້ວກະໂຕນີ້ນະ ສະແດງວ່າມີຢູ່ປະມານສອງ exchange ແລ້ວກະຈະມີ road map ຂອງມັນທີ່ເປັນ NFT staking. ອັນນີ້ແມ່ນແພນຂອງມັນເນາະ ຫຼືວ່າ road map ເນາະ. ເປັນຂໍ້ມູນຄ່າວໆເນາະ ທີ່ທຸກຄົນສາມາດເຂົ້າໄປອ່ານ ຫຼືເຂົ້າໄປແປໄດ້.